ບາຍດີ, ມື້ນີ້ມາເລາະເບິ່ງງານເທດສະການອາຫານລາວທີ່ແຄມຂອງ. ບັນຍາກາດດີໆ ມີແຕ່ອາຫານດີໆເລີຍ. ເຮົາຍັງມີຫຼາຍໂຊນເນາະ ແຕ່ວ່າມີໂຊນເປັນອາຫານຫຼາກຫຼາຍຢ່າງຂອງລາວເຮົາເລີຍເນາະ ເປັນແບບນີ້ນະ. ການອາຫານລາວ ບາບີຄິວ. ມັນມີຄົບເລີຍເນາະ. ອັນນີ້ມ້ຽງເຂົາເອີ້ນເນາະ ມ້ຽງ ໝູແໜມ ໝູແໜມບໍ່? ອໍ ໝູແໜມ ໝູແໜມ. ແຕ່ຢູ່ນີ້ກໍຫຼັກໆກໍຈະມີທັງອາຫານ ຮ້ານອາຫານຂອງໄທ ຫຼືວ່າຂອງລາວກໍດີເນາະ. ແຕ່ວ່າເຮົາກໍຊິມາເບິ່ງໄປເລື້ອຍໆວ່າມັນມີອາຫານຂອງລາວສົດໆແດ່ກໍມີເນາະ ລາວສົດໆກໍມີ ໄທກໍມີຫຼາຍ. ບໍ່ວ່າແຕ່ຈະເປັນຂອງຄົນລາວ ອາຫານຈີນກໍມີເນາະ. ອັນນີ້ເຮົາຊິມາຊື້ລົກຊີ້ນເລີຍເນາະ ລົກຊີ້ນ ແຊບ ເອົາເບິ່ງ 60,000 ນີ້ຈະເປັນໂຊນໄສ້ກອກ ໂຊນໄສ້ກອກ ໂຊນຂະໜົມຫວານ ໂຊນ ຍຳຈີນກໍມີ ຍຳຈີນ. ຕົວນີ້ຊິເປັນໂຊນປີ້ງໄກ່ກັບປາພ້ອມເນາະ ອັນໜຶ່ງ 5,000 ກີບ ໄສ້ກອກ. ອັນນີ້ເປັນໄຂ່ແຜ່ນ ໄຂ່ແຜ່ນຫຼວງພະບາງເນາະ ໂດຍ ແມ່ນ ໄຂ່ແຜ່ນຫຼວງພະບາງ. ເປັນເທດສະການອາຫານລາວມື້ນີ້ ມີແຕ່ອັນແຊບໆເນາະ. ນີ້ ຂອບໃຈ ຂອບໃຈເດີ. ມື້ນີ້ກໍຈະ ມັນມີຫຼາຍມຸມເນາະ ເປັນປະເພດອາຫານຫຼັກໆເລີຍ. ແຕ່ວ່າມື້ນີ້ເຮົາກໍໄດ້ລູກຊີ້ນ ເຮົາມາຊີມເບິ່ງ ເຮົາໄປຊີມເບິ່ງເນາະ ເປັນລູກຊີ້ນງົວແທ້ ເປັນອາຫານຂອງລາວໆເຮັດເລີຍເນາະ. ມື້ນີ້ແລ້ວເຮົາກໍຊິໄປເບິ່ງນຳກັນວ່າ ອັນນີ້ກໍຈະເປັນວິວຂອງໃນງານເທດສະການອາຫານລາວມື້ນີ້ ວ່າບຸກຄົນຫຼາກຫຼາຍທີ່ເຂົາເຈົ້າມາທ່ຽວເນາະ. ເອົາລະ ມື້ນີ້ຖືວ່າເຮົາກໍໄປສຸດໆສ່ຳນີ້ເລີຍເນາະ. ແລ້ວມື້ນີ້ເຮົາຊິໄປເລາະເບິ່ງທາງອື່ນຕື່ມເນາະ ແລ້ວເຮົາຈະໄປເບິ່ງໃນວິວງາມໆຂອງແຄມຂອງໃນຍາມແລງໃນມື້ນີ້ເລີຍເນາະ. ຢູ່ໃນສະຖານທີ່ນີ້ມັນມີຫຍັງແດ່ເນາະ ແລ້ວກະອັນນີ້ເປັນຈະວິວທີ່ເຮົາອອກມາຈາກຂາຍສິນຄ້າແບບອາຫານລາວ ແຕ່ວ່າບາງອັນກໍມີຂອງສົດໆ